ສຸກສັນວັນເກີດຮີໂຣຕົວນ້ອຍອາຍຸພຽງ 15 ປີ ນ້ອງຄິວ ພິສິດ ຖ້ຳລ່ອງແຈ້ງ. ບໍ່ຄິດບໍ່ຝັນວ່າທີມງານກູ້ໄພໄທ ແລະ ຕ່າງຊາດລະດັບໂລກ ພາກັນອັດຄລິບອວຍພອນວັນເກີດໃຫ້ຄົນຄົນນີ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມເອີຍ ເຊິ່ງມັນເປັນເລື່ອງລາວຂໍ້ມູນຂ່າວສານທີ່ຫຼາຍຄົນອາດຈະມອງຂ້າມ, ຫຼາຍຄົນອາດຈະລືມໄປວ່າ ຮີໂຣຖ້ຳລ່ອງແຈ້ງນັ້ນມັນມີຜູ້ໃດແດ່ ເພາະວ່າທັງພີ່ນ້ອງທັງຝັ່ງລາວຝັ່ງໄທກໍຈະມຸ່ງຕິດຕາມທັງກູ້ໄພພີ່ນ້ອງຊາວໄທຊະສ່ວນໃຫຍ່ ແລ້ວກໍຕິດຕາມທັງຜູ້ທີ່ລອດອອກຈາກຖ້ຳດ້ວຍຄວາມປອດໄພທັງຫ້າຄົນນັ້ນສ່ວນໃຫຍ່. ແຕ່ມັນຍັງມີກູ້ໄພລາວຂອງພວກເຮົາເນາະ ເຊິ່ງເປັນຄົນໜຶ່ງທີ່ທີມງານກູ້ໄພຕ່າງຊາດເຂົາເຈົ້າໃຫ້ຄວາມສົນໃຈ, ເຂົາເຈົ້າໃຫ້ຄວາມນັບຖືໃນນ້ຳຈິດນ້ຳໃຈ ແລະ ຄວາມກ້າຫານ ຕອນທີ່ໄປກູ້ໄພຢູ່ທີ່ຖ້ຳລ່ອງແຈ້ງ. ຄົນຄົນນີ້ມີອາຍຸພຽງແຕ່ 15 ປີເທົ່ານັ້ນ. ພວກເຈົ້າຄິດເບິ່ງ ຄັນຖ້າ 15 ປີ ຄັນຖ້າເປັນພວກເຈົ້າ 15 ປີ ພວກເຈົ້າຈະສາມາດໂຫນສະລິງໄດ້ບໍ່? ສາມາດມຸດນ້ຳດຳດິນແບບນັ້ນໄດ້ບໍ່? ຂະໜາດຂ້ອຍອາຍຸ 30 ກວ່າ ຂ້ອຍກໍຍັງວ່າບໍ່ກ້າ, ຂ້ອຍບໍ່ກ້າ. ແລະ ອີກຢ່າງນ້ອງກໍຍັງບໍ່ເຄີຍໃຊ້ອຸປະກອນໃດໆທັງສິ້ນ, ມີທັງທ່ານກູ້ໄພ ທັງກູ້ໄພປະເທດໄທເປັນຜູ້ສອນໃຫ້ໃນໄລຍະສັ້ນໆ, ສອນໃຫ້ຊ່ວງເວລາແຕ່ 30 ນາທີ. ເຫຼືອຈາກນັ້ນນ້ອງຈັດການເອງໄດ້ໝົດ. ແລ້ວປ່ອຍໃຫ້ນ້ອງລົງໄປໃນປາກປ່ອງຖ້ຳນະ ຄົນດຽວເລີຍ ລົງໄປສຳຫຼວດ. ເພາະຄັນຊິໃຫ້ຄົນອື່ນໄປນີ້ ຕິດພຸງ ຕິດຕົນ ຕິດໂຕພ້ອມ ຮູບຮ່າງໃຫຍ່. ປາກປ່ອງຖ້ຳນີ້ມັນຕ້ອງເອົາຄົນທີ່ນ້ອຍ. ບັງເອີນວ່ານ້ອງຄິວເປັນກູ້ໄພຈາກນະຄອນຫຼວງໄປ ເໝາະສົມທີ່ສຸດໃນພາລະກິດນີ້. ເຂົາເຈົ້າສອນໃຫ້ເຮັດໄດ້ດີ ຈົນວ່າກູ້ໄພລະດັບໂລກ ກູ້ໄພຕ່າງປະເທດໃຫ້ການຍອມຮັບ. ຫຼັງຈາກນັ້ນນ້ອງກໍກັບໄປໃຊ້ຊີວິດຢູ່ທາງນະຄອນຫຼວງວຽງຈັນ ກາຍບ້ານຂອງຂ້ອຍຂຶ້ນໄປເໜືອພຸ້ນໜ້ອຍໜຶ່ງ ຫ່າງຈາກບ້ານຂ້ອຍໄປປະມານ 20 ກວ່າຫຼັກ. ມື້ວານນີ້ເປັນມື້ສັນວັນດີ ເປັນວັນເກີດຄົບຮອບ 16 ປີ ຈາກ 15 ກາຍເປັນ 16. ເຫັນນ້ອງຄິວກໍປະກາດຢູ່ໃນເພຈຂອງເພິ່ນບອກວ່າ ຜູ້ໃດຢູ່ມໍ່ກໍສາມາດມາກິນເຂົ້າກິນນ້ຳນຳກັນໄດ້ເດີ ຈະຈັດງານວັນເກີດ ທັງພໍ່ທັງແມ່ທັງຍາດຕິພີ່ນ້ອງ ພາກັນເອົາພາເຂົ້າພານ້ຳ ເຮັດພາບາຍສີສູ່ຂວັນຢ່າງດີໄດ໋. ມີດອກໄມ້ດອກຕອກ ມີຊາວບ້ານເຂົ້າມາຮ່ວມສະແດງຄວາມຍິນດີໃນວັນເກີດ 16 ປີນີ້ ຜູກຄໍຕໍ່ແຂນ. ໂອ້ ມີດົນຕອກດົນຕີ ສ່ຳຄືວ່າເຫັນດົນຕີມານຳ. ເນຍ ເປັນເລື່ອງລາວທີ່ດີ, ຮີໂຣໂຕນ້ອຍໃນໄວ 16 ປີ ແລະ ສິ່ງທີ່ມັນອັດສະຈັນໄປກວ່ານັ້ນ ພວກເຈົ້າຮູ້ບໍ່? ສິ່ງທີ່ມະຫັດສະຈັນໄປກວ່ານັ້ນ ກະຄືກູ້ໄພນະ ລວມທັງກູ້ໄພໄທ ອາຈານ ນໍລະເຊດ ຫຼືວ່າຄູເບັນ ຄູເບັນ ແລະ ຕໍ່ມາກະເປັນກູ້ໄພທັງຍີ່ປຸ່ນເນາະ, ຍີ່ປຸ່ນໜ້າຈະສອງຄົນບໍ, ຢູ່ທາງໄທກະສອງຄົນ ແລະ ທັງອັນນ່າ ອອສເຕຣເລຍບໍ ຄົນໜຶ່ງ ເວົ້າ ຟິນແລນຄົນໜຶ່ງເນາະ, ຟິນແລນຄົນໜຶ່ງ ແລະ ອີກຄົນໜຶ່ງນີ້ຊື່ວ່າຈັ່ງໃດ? ມີທັງໝົດຄືສີ່ຫ້າຄົນ ກູ້ໄພຊາວຕ່າງຊາດລະດັບໂລກ ອັດຄລິບ Happy Birthday ນ້ອງຄິວ ກູ້ໄພຕົວນ້ອຍພິສິດ ຖ້ຳລ່ອງແຈ້ງ. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ນຳກັນເລີຍ. Hey little brother, myself and all the cave diving team are wishing you an happy birthday. I wish all your dreams come true and I'm waiting you in Indonesia for some cave diving. Bye. ສະຫວັດດີວັນເກີດ Mr. Q. Happy 18th birthday from Koh Tao and all that. Keep climbing and keep caving. Cheerio. Happy birthday, little brother. I think you now is 15 years old. Hopefully you enjoy your day and keep on learning. Save more life. Go. Happy birthday, Q. So, wish you quickly grow up, grow up, getting higher and higher. Okay? Take care. Happy birthday, QU. Thank you for all of your amazing support in Laos, and I hope you have a wonderful birthday. Happy birthday นะครับ คิว. Hey little brother. ນີ້ນະທຸກຄົນເອີຍ, ຕົ້ນທຶນບໍ່ຈຳເປັນຕ້ອງສູງ, ຕົ້ນທຶນຕ່ຳ, ແຕ່ຖ້າເຮົາມີຄວາມຂະຫຍັນ ແລະ ຄວາມຕັ້ງໃຈໃນສິ່ງທີ່ພວກເຮົາກຳລັງເຮັດຢູ່, ພວກເຮົາກໍສາມາດກາຍເປັນຮີໂຣໄດ້, ພວກເຮົາກໍສາມາດກາຍເປັນຜູ້ທີ່ຍິ່ງໃຫຍ່ໄດ້ໃນສາຍຕາຂອງຄົນອື່ນ. ທຳອິດນີ້ເນາະ ຂ້ອຍເຫັນຢູ່ນ້ອງໄປຖ້ຳລ່ອງແຈ້ງນະ, ຂ້ອຍບໍ່ຄິດບໍ່ຝັນຈັກໜ້ອຍເລີຍວ່ານ້ອງເປັນຄົນລາວ. ເພາະວ່າຂ້ອຍຮູ້ໂຕດີວ່າຄົນລາວເຮົານີ້ມັນມີທີ່ຈະເກັ່ງກ້າສາມາດເຮັດແບບນີ້ໄດ້ນີ້ ມັນມີໜ້ອຍທີ່ສຸດ. ຕັ້ງແຕ່ເກີດມາຂ້ອຍບໍ່ເຄີຍເຫັນ, ເຫັນແຕ່ນ້ອງຄິວຄົນດຽວນີ້ແຫຼະ ເກັ່ງກ້າສາມາດ, ແຕ່ກໍປະຕິເສດບໍ່ໄດ້. ກວ່ານ້ອງຈະໃຊ້ການສາຍສະລິງເປັນ, ນ້ອງຈະກ້າຫ້ອຍໂຫນເປັນ, ກໍຄືທັງທີມງານກູ້ໄພໄທ ແລະ ຕ່າງປະເທດ ເຂົາເຈົ້າສິດສອນໃຫ້ເປັນໄລຍະເວລາສັ້ນໆ, ການໃຊ້ເຄື່ອງມື, ການຄວບຄຸມລອກອີ່ຫຍັງຕ່າງໆ, ດຶງຊັກຂຶ້ນປ່ອຍລົງຕ່າງໆ, ເຂົາເຈົ້າຝຶກຝົນຫຼໍ່ຫຼອມ. ບັດນີ້ນ້ອງຄິວເປັນຄົນສະຫຼາດ, ຟັງແປັບດຽວ, ຟັງບຶດດຽວ ໄດ້ແລ້ວທຸກຄົນເອີຍ, ຟັງແຕ່ບຶດດຽວນະ ເກັ່ງເຂົ້າໃຈເນາະ. ອັນນີ້ແຫຼະທຸກຄົນເອີຍ, ທຸກມື້ນີ້ນະ ຄົນເຮົາຈຶ່ງບໍ່ຢາກໃຫ້ເນັ້ນທິດສະດີ. ທີ່ຜ່ານມາບ້ານເຮົານີ້ ດຽວນີ້ກໍຍັງເນັ້ນທິດສະດີຢູ່, ແຕ່ໄປເຫັນຢູ່ຈີນແມ່ທຸກຄົນເອີຍ, ຈົບ ມ.3 ສາຍປະກອບອາຊີບນະ, ຈົບ ມ.3 ນະ, ບໍ່ວ່າຈະເປັນເຊຟ, ການທ່ອງທ່ຽວ ແລະ ການໂຮງແຮມ, ຊຸມແປງລົດນີ້ນະ, ສ້ອມແປງລົດນີ້ນະ, ຈົບ ມ.3 ນີ້ເປັນໝົດໃນສີ່ຫ້າສາຂານີ້. ຈີນເດ້. ບັດລາວເຮົາເອີຍ, ຈົບມະຫາໄລຍັງແປງລົດບໍ່ທັນເປັນ, ສ້ອມລົດບໍ່ທັນເປັນ. ເພາະຫຍັງ? ໃຊ້ທິດສະດີເກີນໄປ, ຫຼາຍເກີນໄປ. ຈີນນີ້ທິດສະດີ 2 ເດືອນ, ເຂົ້າໂຕຈິງ 2 ປີ ຈົບ. ບ້ານເຮົານະ ທິດສະດີນະເປັນ, ຍົກຕົວຢ່າງມະຫາໄລກໍຊັດກັນທິດສະດີ 3 ປີ, ປີທີ 4 ປີທີ 3 ທ້າຍປີທີ 3 ນີ້ໄປຝຶກງານ 3 ເດືອນ, ໄປລົງໂຕຈິງ 3 ເດືອນຝຶກງານ. ມັນກໍເລີຍຕ່າງກັນປານຟ້າກັບດິນ. ມາຍົກເອົານ້ອງຄິວຂຶ້ນ ກໍນີ້ແຫຼະເປັນແບບຢ່າງທີ່ດີ, ເຫັນບໍ່ລະ? ທິດສະດີເອົາໜ້ອຍດຽວ, ປະຕິບັດໂຕຈິງໂລດ. ນ້ອງຮຽນທິດສະດີພຽງແຕ່ 30 ນາທີ, ປະຕິບັດໂຕຈິງ 10 ກວ່າວັນ, ສຸດທ້າຍເກັ່ງຈົນກູ້ໄພຕ່າງປະເທດເຂົາເຈົ້າຍອມຮັບ. ຮອດວັນເກີດເຂົາເຈົ້າອັດຄລິບມາ Happy Birthday ຊື່ນມື່ນ. ທັງພໍ່ທັງແມ່ທັງນ້ອງຄິວຍິ້ມດີອົກດີໃຈ, ບໍ່ຄິດບໍ່ຝັນວ່າຊີວິດຈະມາເຖິງຈຸດນີ້ວ່າຊັ້ນເດ ທ່ານຜູ້ຊົມເນາະ. ເອົ້າ ກໍຝາກຝັງໃຫ້ FC ແຟນຄລັບທັງຝັ່ງລາວຝັ່ງໄທ ເອົາໄວ້ສ່ຳນີ້. ຝາກທຸກຄົນກົດໄລກົດແຊກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.